ສະບາຍດີພີ່ນ້ອງ, ມື້ນີ້ຊິມາເຮັດເມນູງ່າຍໆ ງ່າຍໆ ໃຫ້ພີ່ນ້ອງເບິ່ງນຳກັນເນາະ, ກໍຄືແມ່ນຜັດສະອິ້ວ ຫຼືວ່າຜັດເສັ້ນເຝີໃຫຍ່ເນາະ ຫຼືວ່າຊາວຟັນເນາະພີ່ນ້ອງ, ເອີ້ນໄດ້ຫຼາຍແບບເນາະ. ທຳອິດແມ່ຄົວກໍຈະກຽວກະທຽມເນາະ, ກຽວກະທຽມແລ້ວກໍຈະເອົາໄຂ່ທັບລົງໃສ່. ສຳລັບເສັ້ນນີ້ແມ່ຄົວເອືອບມາລຽບຮ້ອຍເດີ, ເອົາເສັ້ນໄປໃສ່ກັບນ້ຳມັນຫອຍ, ເສັ້ນທີ່ວ່າມັນອ່ອນແລ້ວເນາະ, ໃສ່ນ້ຳມັນຫອຍ, ໃສ່ນ້ຳສະອິ້ວຂຸ້ນຫວານ ແລ້ວກໍນ້ຳສະອິ້ວທຳມະດາເນາະ, ໃສ່ນ້ຳຕານໜ້ອຍໜຶ່ງ, ແປ້ງນົວໜ້ອຍໜຶ່ງເນາະ, ຄົນໃຫ້ມັນລະອຽດເຂົ້າກັນ ແລ້ວເຮົາຈຶ່ງເອົາມາລົງໃສ່ຕອນເຮົາຂົ້ວກະທຽມ ຫຼືວ່າຂົ້ວໄຂ່ລຽບຮ້ອຍ ແລ້ວເອົາເສັ້ນລົງໄປ. ຫຼັງຈາກເສັ້ນລົງໄປ ເຮົາກໍຈະໃສ່ຜັກຫອມໃຫຍ່ເນາະ ຫຼືວ່າຜັກຫອມ, ມື້ນີ້ມີຜັກຫອມບົວແດງນ້ອຍເນາະ, ມື້ນີ້ບໍ່ມີຫອມບົວໃຫຍ່ ກໍເລີຍໃສ່ໝາກພິກແດງໄປໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍຈະຄົນໃຫ້ຜັກບົວເຮົາສຸກໄປໜ້ອຍໜຶ່ງ ແລ້ວເຮົາຈະເອົາຜັກລົງມາ. ຜັກກັບກຸ້ງກັບປາໝຶກນີ້ແມ່ນຂ້ອຍລວກມາລຽບຮ້ອຍແລ້ວເດີພີ່ນ້ອງເດີ. ຫຼັງຈາກນັ້ນກໍມາຄົນມາຜັດໃຫ້ມັນເຂົ້າລົດຊາດເປັນທີ່ກົມກ່ອມໄປ ໃຫ້ມັນເຂົ້າກັນດີນະພີ່ນ້ອງ. ແລ້ວກໍມາຊີມລົດຊາດອີກຮອບໜຶ່ງ, ຖ້າຢາກຕື່ມຫຍັງກໍຕື່ມໄດ້ໜ້ອຍໜຶ່ງເນາະ. ແຕ່ສຳລັບແມ່ນ